ດີ. ໂດຍ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະເນາະ ນາງກະຊິມາຜູກແຂນໃຫ້ນາງໝວຍເພິ່ນ ເພິ່ນຊິກັບໄປໄທອີກແລ້ວພໍ່ແມ່ພີ່ນ້ອງ ຫຼັງປີໃໝ່ ຜູກແຂນໃຫ້ເພິ່ນ. ຍັງແຕ່ແຂກນ້ອຍແຫຼະຢູ່ ໄປຄືກັນ. ເອົ້າ ສາທຸ. ຫາຍກວ່ານີ້ ຫາຍກວ່ານີ້ ສິ່ງທີ່ມັນບໍ່ດີ ໄປພຸ້ນ ໄປພຸ້ນແຫຼະ. ດີກວ່າເກົ່າ ດີກວ່າເກົ່າ ແຕ່ເກົ່າມາ. ໝວຍເອີຍ ໄປຫາເງິນຫາຄຳກໍໃຫ້ຢູ່ດີມີແຮງ ເດີນທາງໃຫ້ຕະຫຼອດປອດໄພ ແລະ ບັດນີ້ໃຫ້ໄປຕົກຂຸມເງິນຂຸມຄຳເດີ ໃຫ້ເຖົ້າແກ່ຮັກເຖົ້າແກ່ແພງ ສຸຂະພາບເຂັ້ມແຂງ ແລະ ພະຍາດໂລຄາກໍໃຫ້ຫາຍໄປນຳປີເກົ່າ ຕ້ອນຮັບປີໃໝ່ ແລະ ໃຫ້ມີແຕ່ສິ່ງໃໝ່ໆ ໂຕໃດມັນບໍ່ດີ ປັບປ່ຽນປຸງເອົາໂຕເອງລູກເອີຍ ໃຫ້ອາຍຸໝັ້ນຂວັນຍືນ ຂວັນຍືນ. ແມ່ນເຮົາຜູກ ຜູກເລີຍ ມັນຜູກກ່ອນ. ອັນນີ້ໃຫ້ກູມີດີກວ່າເກົ່າ ດີກວ່າເກົ່າ ດີກວ່າເກົ່າມາ ຜູກໃສ່ເບິ່ງ ບອກຂວັນມາ ຜູກເບິ່ງ ອ້າວ ລືມ ຜູກເບິ່ງຊາຍຂວັນມາ ຜູກເບິ່ງຂວາຂວັນຢູ່ ໃຫ້ສຸຂະພາບເຂັ້ມແຂງ ໃຫ້ຊ່ວງໃຫ້ເຊົາພະຍາດໂລຄາກໍໄດ້ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ແຕ່ນີ້ຕໍ່ໄປກໍໄດ້ ໃຫ້ມີແຕ່ເງິນແຕ່ທອງຫຼັ່ງໄຫຼເຂົ້າມາເດີລູກເດີ ໄປຫາເງິນຫາຄຳກໍໃຫ້ເພິ່ນຮັກເພິ່ນແພງ ໃຫ້ເພິ່ນເອັນດູສົງສານ ໃຫ້ຖືກເຈົ້ານາຍເພິ່ນດີໆ ໃຫ້ໄດ້ເງິນໄດ້ທອງ ບັດນີ້ກໍໄດ້ ບັນເຍີນ ບັນເຍີນ. ໃຫ້ເພິ່ນດີໆກັບເຂົາ ເຢີເບີ ໝວຍເຢີ ໝວຍເອີຍ ວ່າຟັງແນ່ນອນ ເອົາຜູກດີໆ ເອົາ ສຸຂະພາບຮ່າງກາຍແຂງແຮງ ອີຫຍັງວະ ຫາເງິນຫາຄຳໃຫ້ໄດ້ ຢູ່ດີມີແຮງຕະຫຼອດ ເດີນທາງຕະຫຼອດປອດໄພ ລ່ຳລວຍ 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 ບັດນີ້ກິນເຂົ້າໂຕປັ້ນ ກິນກັບໃຜ ໄປຫາກິນເຂົ້າກິນນ້ຳເລີຍ ກິນແລ້ວບໍ່ເຂົ້າ ກິນເຂົ້າໂຕນັ້ນຫັ້ນ ຊິອອກໄປສົ່ງເພິ່ນແຫຼະ ຕອນນີ້ກໍໄດ້ ພໍ່ແມ່ພີ່ນ້ອງ ສາວນາງກໍໄດ້ ເຫັນແຂກນ້ອຍເນາະ ເຫັນກໍໃຫຍ່ແລ້ວບາດນີ້ ແຂກນ້ອຍເພິ່ນໃຫຍ່ເລີຍ ເດີນທາງແລ້ວ ພໍ່ແມ່ພີ່ນ້ອງ ນາງກໍຊິອອກໄປສົ່ງຢູ່ນອກພຸ້ນແຫຼະ. ຢູ່ໃສ ກະແຈລົດຢູ່ໃສ? ອອກໄປສົ່ງເພິ່ນຢູ່ທາງພຸ້ນແຫຼະ ນອກເຮືອນກ່ອນ ນາງກໍເຮືອນນອກຊານໄວ້ ເອົາແມ່ກະເປົານີ້ ໂອ້ ກະເປົານະ ໂທລະສັບຮະ ເອົາໂທລະສັບອີກແລ້ວ ເອົານຳ ໂທລະສັບໃຜອັນນີ້ຮະ ໂທລະສັບອີກແລ້ວ ເອົາໄປນີ້ ເພື່ອນມັນມາ. ໄປແລ້ວກະຫຍັງກະພັງຄວາມເພິ່ນແຫຼະລູກເອີຍ ຫາເງິນຫາຄຳກະໄດ້ ຕະຫຼອດປອດໄພບາດນີ້. ແມ່ບອກວ່າໃຫ້ເອົາເກີບແມ່ນີ້ ໂຕນີ້ ໂຕນັ້ນນະມັນຂາດແລ້ວ ມັນຊິໄປໄດ້ບໍ່? ປ້າ ແດດບ່າຍໂມງ ພໍ່ແມ່ພີ່ນ້ອງ ໂອ້ ແຂກນ້ອຍກໍໄດ້ຜູ້ ອັນ FC ຢາກເຫັນວ່າ ລູກສາວຫຼ້າວ່າ ເລີ່ມໃຫຍ່ແລ້ວ ຊິຊ່ຳເອື້ອຍແລ້ວຫາ ໄປຮຽງກັນເບິ່ງດູຫາ ໃຫຍ່ຊ່ຳກັນແລ້ວນະຫາ ໂອ້ ພໍ່ແມ່ພີ່ນ້ອງ ປີໜ້າຖ້ວມ ປີໜ້ານີ້ຫາ ສູງຢາກຊ່ຳເອື້ອຍແຫຼະ. ໄປ ຊັ້ນສາວນາງກໍຊິໄດ້ອອກໄປສົ່ງລູກກ່ອນ ພໍ່ແມ່ພີ່ນ້ອງ ອອກໄປຖ້າລົດຢູ່ນອກພຸ້ນແຫຼະ ນີ້ກໍໄດ້ ບັດເພິ່ນຫາກໍອອກ ພໍ່ແມ່ພີ່ນ້ອງ ຫາກໍໄດ້ວານນີ້ ມື້ນີ້ເພິ່ນກໍເລີຍຢາກໄປ ເພິ່ນພະຍາດທີ່ວ່າ FC ເປັນຫ່ວງຫຼາຍໆຄົນນັ້ນກະດີແລ້ວ ຊິໄປເຮັດງານຫຍັງບາດນີ້ ເປັນແມ່ບ້ານ ເປັນແມ່ບ້ານບາດນີ້ ເພິ່ນກໍຊິລົງໄປຫາພໍ່ເພິ່ນກ່ອນ ພໍ່ແມ່ພີ່ນ້ອງ ເພິ່ນຈັ່ງຊິໄປງານ ໄປເອົາເຄື່ອງນີ້ ໄປເອົາເຄື່ອງຢູ່ບ່ອນພໍ່ເພິ່ນພຸ້ນແຫຼະ ເຄື່ອງເພິ່ນ ເພິ່ນປະແມ່ນຢູ່ຫັ້ນເນາະ ອາຍຸລົດອອກ ລະວັງ ລະວັງຕຳ ລະວັງຕຳໂຕະ ເພິ່ນຊິໄປເອົາເຄື່ອງນຳພໍ່ເພິ່ນພຸ້ນແຫຼະ. ອັນນີ້ບໍ່ແມ່ນກະເປົາເຄື່ອງຈ້ະ ພີ່ນ້ອງພໍ່ເພິ່ນຝາກອັນນັ້ນໃຫ້. ເອົາລະ ມາອັດປະຕູກ່ອນ ເພິ່ນຝາກໜໍ່ໄມ້ຖົງ ລົງໄປຝາກພຸ້ນ. ມີແລ້ວບໍ່ງານ ຫາພໍ່ເຈົ້າຫາໃຫ້ແລ້ວ? ມີແລ້ວ ມີແລ້ວ ເປັນແມ່ບ້ານ. ໂດຍ ບ້ານທົ່ວໄປ ຫຼືເອົານ້ອງ? ແມ່ບ້ານທົ່ວໄປ. ເອີ ຕັ້ງໃຈເຮັດລູກເອີຍ ບາດນີ້ໄປເລີຍ. ໃຫ້ເພິ່ນອັດປະຕູຮົ້ວເຮືອນກ່ອນ. ອອກໄປຖ້າລົດຢູ່ທາງພຸ້ນແຫຼະ ພໍ່ແມ່ພີ່ນ້ອງ. ຢາຂາຍ ຢາຂາຍ. ມັນແຕກບໍ່ຫະ? ຊິໄປແຫຼະ. ແມ່ນ. ເຫັນໄດ້ງານທີ່ຫຍັງ? ງານແມ່ບ້ານ. ບໍ່ໄດ້ ພາລູກໄປວັດອີກເດີ ໄປສັ່ງຊາວບ້ານຈັບຫົວເຈົ້າ. ມັນກໍບໍ່ແຕກ ແຕ່ມັນຄືປຽກໃສ່ທາງເຮົາ. ບໍ່ໃຊ່ ເອີ ໄປເຍົາເອົາເງິນນຳແມວນ້ອຍນັ້ນແຫຼະ ແມວນ້ອຍນັ້ນຂາຍ ເພິ່ນເຍົາເອົາມາຊື້ກິນ. ມັດແລ້ວ ໄດ້ແລ້ວ ມາ ອອກມາຮອດທາງແລ້ວນີ້ ກຳລັງຖ້າລົດ. ກະເປົາເຄື່ອງບໍ່ມີດອກ ເຄື່ອງສອງຊຸດນະ. ໂອ້ ຢອກໃຫ້ມັນໄຫ້ເລີຍ ນີ້ຈະວ່າເຮັດໃຫ້ມັນໄຫ້ ມັນບໍ່ໄຫ້ ຢອກໃຫ້ມັນໄຫ້ບໍ? ເອີ ເອີ ຫາພີ່ມວຍ ຢອກໃຫ້ມັນໄຫ້ບໍ? ເອີ ຢອກໃຫ້ມັນໄຫ້ບາດນີ້. ດຶມໆ ເອີຍ ດຶມໆ ເອີຍ ຂ້ອຍຂີ້ຄ້ານໄຫ້ໄດ໋ຫວາ ບໍ ຮະ? ຂ້ອຍຄ້ານໄຫ້ໄດ໋ ເອື້ອຍມວຍເອີຍ ເຈົ້າຢ່າຫຍອງຂ້ອຍຫຼາຍເດີ ບໍ ຮະ? ຮະ? ແມ່ຄ້າຂາຍຕຳກໍຂາຍມື້ໜຶ່ງ ຢຸດຫ້າມື້ເນາະ. ແນວຜູ້ຊິລວຍໄວແທ້ໆ ອັນນີ້ ຂາຍມື້ໜຶ່ງ ຢຸດຫ້າມື້. ຂາຍຄືນນີ້ ບາດນີ້ ໂອ້ ຂາຍຄືນນີ້ 17 ຄລິບ ບາດນີ້ແປດຄລິບ. ຫຍອງໃຫ້ນ້ອງໄຫ້ແມ່ ໂທ້ ໂທ້ ໂອ້ ເປັນຫຍັງມັນກໍໄຫ້ແລ້ວຫະ ເລີ່ມແລ້ວເດ້ຫະ ເລີ່ມແລ້ວເດ້ ໄຫ້ແລ້ວເດ້ຫະ ມວຍ ຢ່າ ໄຫ້ແລ້ວ ໂອ້ ໄຫ້ແລ້ວເດ້ຫະ. ໂຍ ເກີດມາເປັນຄົນດັງ ໃຫ້ຖ່າຍແດ່ ເຫັນວ່າກໍໄດ້ FC ປານແຮ່ງຢາກເຫັນຢູ່ ແຂກນ້ອຍໃຫຍ່ແລ້ວ ໃຫຍ່ແລ້ວ ເປັນສາວແລ້ວ ອີກ 2-3 ປີກໍໄປໄທແລ້ວ. ວ່າຂີ່ລົດຕູ້ນະ ເອີ ເຂົາກໍໄປໄທແລ້ວ. ຕອນນີ້ກໍຍັງຢາກໄປໄທແຫຼະນີ້ ເບິ່ງແດ່ ຕອນນີ້ຍັງຢາກໄປໄທແຫຼະເນາະ ພໍ່ແມ່ພີ່ນ້ອງ ເບິ່ງແຫຼະ ຍັງໄປບໍ່ໄດ້ດອກ ເຈົ້າຮຽນຍັງບໍ່ຈົບ. ມາແລ້ວ ພໍ່ແມ່ພີ່ນ້ອງ ມາແລ້ວ ລົດມາແລ້ວ ມາແລ້ວ ມາແລ້ວ ລົດມາລຽບຮ້ອຍ. ສົ່ງນາງມວຍເພິ່ນໄປ ໄປ ອໍ ໄປ ຄົນຫຼາຍເດ້ ທາງໃດຂຶ້ນທາງ ທາງພຸ້ນ ເຂົາເບິ່ງເພິ່ນອັນນັ້ນ ຄົນຫຼາຍ ໄປແລ້ວພໍ່ແມ່ພີ່ນ້ອງ ນາງມວຍເພິ່ນໄດ້ຂຶ້ນທາງພຸ້ນແລ້ວລູກ ໄປຜູ້ດຽວ ໂອ້ຍ ຜູ້ດຽວນັ້ນແຫຼະ ໄປແລ້ວພໍ່ແມ່ພີ່ນ້ອງ. ເຕັມບໍ່? ອ້າວ ເຕັມບໍ່? ບໍ່ມີບ່ອນຢູ່ບໍ່ຫະ? ປ້າ ລົດເພິ່ນເຕັມ ພໍ່ແມ່ພີ່ນ້ອງ ຊິຢູ່ໄດ້ບໍ່? ໂທລະສັບເຫ່ຍເດີລູກເອີຍ. ປ້າໂທ້ ອັດແຕ່ພີ້ເລີຍເນາະ ອັດແຕ່ຂີ່ລົດຕູ້ເລີຍ ພໍແຮງ ບາຍ ໂຊກດີ ໂຊກດີ. ໄປແລ້ວ ນາງມວຍໄປແລ້ວ ພໍ່ແມ່ພີ່ນ້ອງ ຂຶ້ນລົດຕູ້ລຽບຮ້ອຍ ສົ່ງເພິ່ນໄປແລ້ວລຽບຮ້ອຍ ໂອ້. ຍັງແຕ່ນາງເອກ ເຮົາກໍຊິໄປແລ້ວລະ ຍັງແຕ່ນາງເອກ ຍັງບໍ່ໄດ້ໄປໃສ ຍັງຄາຮຽນຢູ່ ນາງເອກກໍໄດ້. ນີ້ເນາະ ພໍ່ແມ່ພີ່ນ້ອງ ມື້ນີ້ກໍສາວນາງກໍບໍ່ມີຫຍັງຫຼາຍ ກໍມາຖ່າຍໃຫ້ພີ່ນ້ອງເບິ່ງ ວ່າເປັນຈັ່ງໃດມາຈັ່ງໃດ ກໍມາຖ່າຍນ້ອງມວຍ ນ້ອງມວຍເພິ່ນຊິໄປໄທອີກແລ້ວ ພໍ່ແມ່ພີ່ນ້ອງ ສາວນາງກໍເລີຍໄດ້ຖ່າຍ ໄປລັດລົດໃຫ້ນ້ອງມວຍເພິ່ນ ພາກັນອອກໄປສົ່ງເພິ່ນຢູ່ນອກພຸ້ນແຫຼະ ພາກັນອອກໄປລັດລົດນຳເພິ່ນ ພໍ່ແມ່ພີ່ນ້ອງ ເພິ່ນໄປລຽບຮ້ອຍແລ້ວ ຂຶ້ນລົດແລ້ວ ແລ້ວດຽວນີ້ຫະ ຕອນນີ້ຈັກວ່າຮອດສະຫວັນແລ້ວກໍບໍ່ຮູ້ ພໍ່ແມ່ພີ່ນ້ອງ. ກໍເຫິງເຕີບແລ້ວ ສາວນາງຫາກໍເຂົ້າມາ ສາວນາງກໍໄດ້ ກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດມາຈັ່ງໃດ ພະຍາດເພິ່ນກໍຄືວ່າດີເຊົາແລ້ວ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ພາເພິ່ນໄປຫາໝໍຢູ່ທາດພະນົມພຸ້ນແຫຼະ ໄປສອງເທື່ອ ໄປກວດເບິ່ງ ເພິ່ນກໍວ່າ ບໍ່ເປັນຫຍັງຫຼາຍ ເພິ່ນວ່າ ມົດລູກອັກເສບ ແລ້ວກໍເປັນອັນພົກນ້ຳໃນມົດລູກ ເພິ່ນວ່າ ເພິ່ນກໍວາງຢາໃຫ້ ສີດຢາໃຫ້ລຽບຮ້ອຍ ພໍ່ແມ່ພີ່ນ້ອງ. ນ້ອງເພິ່ນກໍໄດ້ກິນຫືດກິນຢາ ເພິ່ນກໍເຊົາລຽບຮ້ອຍແລ້ວເນາະ. ສາວນາງກໍໄດ້ຜູກແຂນໃຫ້ລູກໄຂ່ໜ່ວຍໜຶ່ງ ພໍ່ແມ່ພີ່ນ້ອງ ກໍໃຫ້ລູກຢູ່ດີມີແຮງຫັ້ນແຫຼະ. ເອົ້າ ເພິ່ນຢາກໄປກະ ເພິ່ນເຊົາແລ້ວເພິ່ນຢາກໄປກະເອົາໄປ ແລ້ວແຕ່ພໍ່ແມ່ພີ່ນ້ອງ. ລູກກໍໃຫຍ່ແລ້ວເນາະ ເພິ່ນກໍໄດ້ ແຂກນ້ອຍຍັງນ້ອຍນີ້ ເພິ່ນກໍຍັງຢາກໄປນຳເອື້ອຍ ເພິ່ນເຫັນເອື້ອຍໄປ ເພິ່ນກໍຢາກໄປແລ້ວ. ໂອ້ຍ ຍິ້ມນ້ອຍຍິ້ມໃຫຍ່ຢູ່. ອ້າວ ສາວນາງກໍເລີຍບອກວ່າ ໃຫຍ່ກ່ອນຈັ່ງໄປລູກເອີຍ ເຈົ້າຍັງນ້ອຍ ໃຫ້ເຈົ້າຮຽນກ່ອນ. ອ້າວ ສຳລັບຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງ ພໍ່ແມ່ພີ່ນ້ອງ ສາວນາງກໍຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ສາວນາງຫຼາຍໆຄົນໄດ້ເບິ່ງເນາະ ວ່າຊີວິດຄອບຄົວເປັນຈັ່ງໃດມາຈັ່ງໃດ ມື້ນີ້ໄປທາງໃດ ພໍ່ແມ່ພີ່ນ້ອງ. ກໍຢູ່ລັດລົດໃຫ້ລູກ ລູກໄປໄທ ພໍ່ແມ່ພີ່ນ້ອງ ໄປລຽບຮ້ອຍແລ້ວ ນ້ອງມວຍກໍໄດ້ເນາະ. ກໍຂໍໃຫ້ເພິ່ນເດີນທາງປອດໄພ ເຮັດງານກໍຂໍໃຫ້ເພິ່ນ ສຸຂະພາບເພິ່ນແຂງແຮງ ພໍ່ແມ່ພີ່ນ້ອງ. ເຮັດງານກໍຂໍໃຫ້ເຖົ້າແກ່ຮັກເຖົ້າແກ່ແພງເພິ່ນເນາະ. ເຮັດງານ ສາວນາງກະວ່າກະສອນລູກມາກະວ່າດີຢູ່ ພໍ່ແມ່ພີ່ນ້ອງ. ກະມີຫຍັງກະໃຫ້ຄຸຍກັບເຈົ້ານາຍ ໂຕໃດແນວເຮົາເຮັດໄດ້ ເຮົາກໍຕ້ອງເຮັດໄດ້ທຸກຢ່າງ ໂຕໃດເຮົາເຮັດບໍ່ໄດ້ ເຮົາກໍບອກເພິ່ນ ພໍ່ແມ່ພີ່ນ້ອງ. ສາວນາງກໍບອກລູກ ແຕ່ແມ່ນຫຍັງກະຢ່າ ເງິນຄຳພິສັງກະຢ່າ ສາວນາງກໍສອນລູກມາ ກະວ່າບໍ່ໃຫ້ເອົາ ບາດໜຶ່ງສອງບາດກໍໃຫ້ສົ່ງເພິ່ນ ແຕ່ສາວນາງກໍວ່າເຊື່ອວ່າລູກສາວນາງກໍບໍ່ເຄີຍເຮັດແບບນັ້ນ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ. ກໍຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ຫຼືວ່າປະເທດໄທເນາະ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ FC ສາວນາງຫຼາຍໆຄົນເນາະ ກໍກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຊິລາໄປແລ້ວ ກາບສະບາຍດີ. ໂຕໃດສາວນາງເວົ້າຜິດ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ.